ໃນຕອນບ່າຍຂອງວັນທີ 4 ກໍລະກົດ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈັນທະວົງ ແສນອາມາດມົນຕີ ປະທານສະມາຄົມມິດຕະພາບລາວ-ມຽນມາ ພ້ອມດ້ວຍຄະນະ. ທ່ານ ຈັນທະວົງ ແສນອາມາດມົນຕີ ໄດ້ສະແດງຄວາມຂອບໃຈຢ່າງສູງ ແລະ ຮູ້ສຶກເປັນກຽດຢ່າງຍິ່ງ ທີ່ພະນະທ່ານ ມິນ ອອງ ລາຍ ສະຫຼະເວລາອັນມີຄ່າ ຕ້ອນຮັບຄະນະຜູ້ບໍລິຫານງານສະມາຄົມມິດຕະພາບລາວ-ມຽນມາ ເຂົ້າຢ້ຽມຄຳນັບ ໃນໂອກາດຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແລະ ໄດ້ລາຍງານສະພາບການເຄື່ອນໄຫວຂອງສະມາຄົມມິດຕະພາບລາວ-ມຽນມາ ເຊິ່ງມີກົນໄກປະສານງານ, ແລກປ່ຽນຂໍ້ມູນຂ່າວສານ, ແລກປ່ຽນການຢ້ຽມຢາມເຊິ່ງກັນແລະກັນ ແລະ ປະຕິບັດພາລະບົດບາດເຄື່ອນໄຫວວຽກງານການທູດປະຊາຊົນ ໃນການເປັນຂົວຕໍ່ ສະໜັບສະໜູນ ແລະ ຊຸກຍູ້ໃຫ້ປະຊາຊົນສອງປະເທດມີການພົວພັນຮ່ວມມື ແລະ ໄປມາຫາສູ່ກັນນັບມື້ນັບຫຼາຍຂຶ້ນ, ລວມທັງມີການຈັດກິດຈະກຳເນື່ອງໃນໂອກາດວັນສຳຄັນຕ່າງໆຂອງທັງສອງປະເທດ ລາວ ແລະ ມຽນມາ. ຄຽງຄູ່ກັນນີ້, ປະທານສະມາຄົມມິດຕະພາບລາວ-ມຽນມາ ໄດ້ສະເໜີໃຫ້ລັດຖະບານມຽນມາຊ່ວຍສະໜັບສະໜູນ ຊຸກຍູ້ປະຊາຊົນສອງປະເທດໃຫ້ມີການໄປມາຫາສູ່, ພົວພັນຮ່ວມມື, ສ້າງຄວາມຮັກແພງ, ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ສະໜັບສະໜູນຊຸກຍູ້ນັກທຸລະກິດ, ນັກລົງທຶນ ແລະ ນັກທ່ອງທ່ຽວຂອງສອງປະເທດໃຫ້ມີການພົວພັນຮ່ວມມືກັນໃຫ້ນັບມື້ນັບຫຼາຍຂຶ້ນ. ໂດຍສະເພາະແມ່ນປະຊາຊົນສອງປະເທດທີ່ອາໄສຢູ່ຕາມບໍລິເວນຊາຍແດນ, ຊຶ່ງຈະເປັນການປະກອບສ່ວນເຂົ້າໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ແລະ ປະຊາຊົນສອງຊາດ ລາວ-ມຽນມາ ໃຫ້ສືບຕໍ່ໄດ້ຮັບການພັດທະນາຍິ່ງໆຂຶ້ນ. ໃນໂອກາດດຽວກັນນີ້, ພະນະທ່ານ ມິນ ອອງ ລາຍ ໄດ້ສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ສະມາຄົມມິດຕະພາບລາວ-ມຽນມາ ທີ່ໄດ້ຮ່ວມມືກັນ, ຊ່ວຍເຫຼືອກັນ ແລະ ແລກປ່ຽນຂໍ້ມູນຂ່າວສານ ແລະ ແລກປ່ຽນການຢ້ຽມຢາມເຊິ່ງກັນແລະກັນ, ພ້ອມທັງປະຕິບັດພາລະບົດບາດເຄື່ອນໄຫວວຽກງານການທູດປະຊາຊົນ ໃນການເປັນຂົວຕໍ່ ສະໜັບສະໜູນ ແລະ ຊຸກຍູ້ໃຫ້ປະຊາຊົນສອງປະເທດ ມີການພົວພັນຮ່ວມມື ແລະ ໄປມາຫາສູ່ນັບມື້ນັບຫຼາຍຂຶ້ນ, ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນໃກ້ຊິດລະຫວ່າງສອງປະເທດ ລາວ-ມຽນມາ ໃຫ້ໄດ້ຮັບການພັດທະນາ ແລະ ແຕກດອກອອກຜົນຍິ່ງໆຂຶ້ນ. ພ້ອມທັງອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສະຫະພາບມຽນມາ ໄດ້ຮັບການສືບຕໍ່ເສີມຂະຫຍາຍ ແລະ ກ້າວຂຶ້ນສູ່ລະດັບໃໝ່.